ນັ້ນ ລາວຮູ້ຈັກໂລດນະ ບໍ່ຍາກດອກ ວ່າແຕ່ເຊືອດໄປໃຫ້ເບິ່ງ ລາວຮູ້ຈັກໂລດ ບ່າວສີລັດກັບເມຍລາວ ລາວວ່າ ຕົ້ມປານຍົວນະ ຈັກໜ້ອຍ ຈັກໜ້ອຍລາວໂທມານະ ເຫັນບໍ່ ລາວໂທມານະ ຂ້ອຍນັ່ງກັບເຈົ້າ ເມຍເຈົ້າບໍ່ຢູ່ໃນຫັ້ນ ລາວບໍ່ເອົາອັນຄົນໃຫຍ່ນະ ຄົນແກ່ນະ ລາວປະແລ້ວ ເມຍລາວອາຍຸ 40 ປະແລ້ວ ລາວໃຫ້ເຮືອນຫຼັງໜຶ່ງ ແລະກະລົດຄັນໜຶ່ງໃຫ້ເມຍຜູ້ນັ້ນ ແມ່ບັກຈອງ ມັນບໍ່ເອົາດອກ ມັນເຖົ້າແລ້ວ ບໍ່ເອົາ ບໍ່ເອົາ ມັນເບິ່ງມັນບໍ່ເອົາໂລດໃດ ໃຜບໍ່ ເອົາ ໃຜວ່ານີ້ແຫຼະ ຜູ້ມາໂທມາຫາຂ້ອຍນະ ມັນກໍຢູ່ອັນອຳນາດຈະເລີນ ນ້ອງເຂົາຢູ່ນີ້ ບໍ່ໄດ້ໂທມາຫາເຈົ້ານະ ບ່າວອັນສຸລິ ຕຳຫຼວດ ລາວບໍ່ມີເມຍ ບໍ່ແລ້ວ ມີແລ້ວລາວ ຈ້າ ເຮີ້ຍ ບ້າ ມາ ມາກິນເຂົ້າ ອະລ່ອຍຢູ່ບໍ່? ເນາະ ຄັກໆໆ ອະລ່ອຍໄດ໋ ຄັກອີ່ຫຼີໄດ໋ ແກງລູກນິດນີ້ນະ ເອົາເສຍແນວດຽວ ເສຍຫຍັງ? ເສຍນັ້ນ ຜັກນະຫອມແລ້ວ ຫາກບໍ່ໄດ້ຫອມແຕ່ແກ້ມ ຫອມ ເສຍແນວດຽວ ຄັນຜັກກໍຫອມ ແກ້ມກໍຫອມ ແຮງຊິນົວກວ່ານີ້ ຫອມເບິດແລ້ວ ຄິດເບິ່ງ ນີ້ ຄິດເບິ່ງວ່າຢູ່ອັນເມືອງໄທ ຢູ່ອຸບົນ ເພິ່ນຍັງໂທມາກິນແຊບບໍ່ຕູ້ ໃກ້ບໍ່ຊັ້ນ ກໍແມ່ນແຫຼະ ເບິ່ງເດີ ຊິໂທໃສ່ຜູ້ໃໝ່ ອັນນີ້ຢູ່ຮ້ອຍເອັດ ອັນນີ້ ຜູ້ນີ້ນະ ແນວມັນກໍມັກແຊບມັກນົວແຫຼະຄົນ ເຮົາທຳມະດາແລ້ວເວົ້າເນາະ ແຕ່ເມຍລາວຍັງບໍ່ເອົາອັນນັ້ນນີ້ ເອົາເມຍນ້ອຍ ມັກເມຍນ້ອຍ ນີ້ນາງຮັກນີ້ກໍໂທເຂົ້າມາອີກແລ້ວ ເປັນອ້ອຍເຂົາ ນາງຮັກນີ້ຢູ່ນະຄອນຫຼວງ ຢ້ານເຂົາເຫຼ ຮະ? ເອົານ້ອຍລະຢ້ານເຂົາເຫຼ ເອົາ ເອົາໃຫຍ່ ຊ່ຳນີ້ແຫຼະ ຂ້ອຍຊິເອົາຊ່ຳນີ້ບັດນີ້ ໝໍນ້ອຍ ພໍ່ໃຫຍ່ມັກຄົນຫຸ່ນແບບນີ້ແລ້ວ ຈ່ອຍໆ ແລ້ວບໍ່ໄດ້ເອົາແຮງໆນະ ຈ່ອຍໆ ແຮງໆ ລະບໍ່ຫຼຽວຊ້ຳ ຂ້ອຍມັກລາວວ່າບໍ່ເອົາຂ້ອຍນີ້ ເຈົ້າຊວນໃຫ້ເວົ້າ ປຶກສາກັນເບິ່ງດູມື້ແລງເດີ ມື້ແລງແລ້ວເວົ້າປຶກສາກັນເດີເນາະ ເປັນຫຍັງຈະບໍ່ເອົາໄປ ມີນາງແຫຼະ ຮະ ມີນາງແຫຼະ ນັ້ນແຫຼະ ຖາມກໍພ້ອມຢູ່ແລ້ວ ອີໂມະນະ ແຕ່ອີໂພກນະມີຄວາມເໝາະ ອີໂມະມັນນະ ອີໂພກຕີມັນເຖົ້າເດ້ ແມ່ນລະວະ ເຈ້ເຖົ້າ ຄັນເຮີໝູ່ເວົ້າເຮີບັດປັກຕົວເອງນີ້ມັກເດ້ຊະ ແນວມັນກໍຊອກຕົວຊອກແລ້ວລົມກັນມັນຈັ່ງໃດ ມີແຕ່ໄປຫາຜູ້ສາວ ໄປຫາຜູ້ສາວ ກໍມັກແລ້ວຈັ່ງໃຫ້ໝູ່ເວົ້າໃຫ້ ເວົ້າ ບໍ່ມັກແລ້ວຊິວ່າໃຫ້ໝູ່ເວົ້າ ຄືກັນເຮົາເຫັນໄມ້ເນາະ ໂອ້ຍ ຖາມມັນໄດ້ຂວາ ເຮີ້ຍ ໄມ້ລຳນັ້ນຄັກອີ່ຫຼີ ເຮົາຢາກເມືອເຮັດນັ້ນເຮັດນີ້ເນາະ ອັນນີ້ຄືກັນ ເຫັນຜູ້ຍິງບັດຈັກເວົ້າເອງ ບັດຫາໝູ່ບໍ່ມັກເຮົາ ບັດມັນຊິເສຍປຽບ ໃຫ້ໝູ່ເວົ້າໃຫ້ໃຄແດ່ ໝູ່ບໍ່ມັກເຮົາກໍບໍ່ຈັກເດ້ບັດນີ້ ໂອ້ຍ ເຂົາບໍ່ເອົາໃຄແດ່ ແມ່ນບໍ່ ເຮົາບໍ່ເຫັນນຳ ໂອ້ຍ ແຕ່ຢາກເອົາລາວເມືອຊູໄຂ່ມົດແດງໃນນາຫັ້ນ ຊິມາສົ່ງລາວຍັງບໍ່ເມືອ ລາວຍັງ ໃສລາວວ່າຈະເມືອ ຮະ ຄືວ່າເມືອ ໄປຟັງຄວາມລາວນັ້ນ ເມືອບໍ່ ເມືອອີ່ຫຼີບໍ່ ເອົາເມືອຊູຊື່ໆ ເອົາເມືອເລີຍແຫຼະ ເມືອຊູຊື່ກໍຄານໄປເນາະ ຢ້ານລາວບໍ່ຢູ່ແລ້ວຈັ່ງເວົ້າແນວນັ້ນ ຄັນວ່າເມືອບໍ່ເມືອເລີຍນຳຂ້ອຍ ຢູ່ນຳຂ້ອຍເລີຍ ທາງໆ ຈ້ະ ຄືນໜຶ່ງ 2000 ໂສຕາຍໄປ ໝົດມື້ໝົດຄືນຈັ່ງມາສົ່ງ 2000 ໂສຕາຍໄປ ເຮັດຫຍັງກໍເວົ້າແນວໃດເດນີ້ ບໍ່ໄດ້ ຈະໄດ້ເງິນ ຢາກໄດ້ເງິນ ໂອ້ ບໍ່ແຍ່ກໍບໍ່ໄດ້ລະ 2000 ນີ້ ຄ່າທາງບໍ່ໄດ້ 2000 ກີບ 2000 ໄປເລີຍກໍສຸດແລ້ວແຕ່ເດີ ມີຢູ່ໃບ 5000 ຊິໃຫ້ 5000 ຢູ່ຖົງ ພໍຈະເມືອ ພໍຈະເມືອ ເມືອ ເອົ້າ ບັດເມືອນະ ໄປເລີຍ ໄປຊ່ວຍຕົບ ບັດເມືອ ບັດໃຫ້ຈ້າງເມືອ ໃຜຊິມີເງິນເນາະ ຈ້າງນະ ຂອງເຮົາເມືອ ມັນບໍ່ມີເງິນເຮັດໄດ້ຊັ້ນ ບໍ່ໄດ້ເມືອ ຈ່າຍກໍໄດ້ ຮະ ຄັນມັນມີຈັ່ງຈ່າຍ ກໍວ່ານັ້ນໃຄຢູ່ດອກ ເອົາຢູ່ເມືອ ເຮົາກໍຊິຫາໄວ້ນີ້ແຫຼະ ໂຮມຮຽນເນາະ ຊິມີໄວ້ອະ ມີຫາບໍ່ຈັ່ງຈ່າຍ ຊິຫາໂຮມໄວ້ນີ້ແຫຼະ ກັບຜູ້ຊາຍກໍນ້ອຍ ຢູ່ເນີ ບໍ່ວ່າ 40 ລ້ານ 50 ລ້ານກໍແຕ່ງ ບັດຈຳນີ້ຈຳແຕ່ງບ້ານຈຳເມືອງກໍຈຳໝອຍຢູ່ ບໍ່ໄດ້ຍ້ອນໂລດລະ ຈ່າຍຕິ ບໍ່ທັນໄດ້ຍິນຈັກເທື່ອນະ ເວົ້າວ່າຈຳບ້ານຈຳເມືອງນະ ບ້ານເມືອງເຂົາເອົາຊ່ຳໃດກໍຊິເອົານຳຊ່ຳນັ້ນ ກໍປານບໍ່ວ່າແລ້ວເຮີ້ຍ ຫາບ້ານເມືອງມັນແພງໃດ໋ຄູ່ມື້ນີ້ ເຂົາເວົ້າໃສ່ອັນນັ້ນ ເຂົາເວົ້າຫຼາຍແນວໃດຄູ່ມື້ໃດ ມັນຊິຄືແນວດຽວໃດ. ໄທບ້ານເຮົາ ມັນແມ່ນແພງ ເຂົາໄມ່ໄດ້ຊື້. ໄປຢູ່ໃນໃສໝູກິນ? ມາແຕ່ເຮືອນ. ນັ້ນແຫຼະຈັ່ງວ່າ 5 ລ້ານ. ໂອ້ຍ ອັນນີ້ແຫຼະຄົນເພິ່ນເວົ້າວ່າ ອັນຜູ້ເຖົ້າໄດ້ລູກນ້ອຍ ລູກນ້ອຍນີ້ແຫຼະ ໄຄໃດ ເຫັນບໍ່? ລູກນ້ອຍຄູ່ມື້ນີ້ບໍ່ໄດ້ເຈັບທ້ອງເຈັບໄສ້ ບໍ່ໄດ້ຢູ່ກອກຢູ່ກຳ ຢູ່ອັນນັ້ນລະລະ ຫາກທຸກໃດ ທຸກ. ແຕ່ກີ້ເພິ່ນເວົ້າວ່າທຸກຊ່ຳເຖົ້າ ທຸກເງິນລາກຂະໜອງ ໄຄໃດແນວນັ້ນ ມີຢູ່ເນາະ ແຕ່ເຮົາມີຢູ່ ດີແນວນັ້ນນະ ທຸກເອົາລູກເອົາຫຼານ ໂອ້ຍ ບໍ່ຄັກປານໃດແລ້ວຂ້ອຍ. ມາກິນຈະປາກໍບໍ່ໄດ້ກິນ ແຕ່ເພິ່ນຖາມເຮີກິນກັນແຕ່ລູກແຕ່ຫຼານເດ້ຈ້ະ. ອັນນັ້ນແຫຼະຈັ່ງວ່ານັ້ນ. ເພິ່ນເວົ້າວ່າຄູ່ມື້ນີ້ລູກໄຫ້ ລູກໄຫ້ໄຫ້ນຳ ຫຼານໄຫ້ໄຫ້ນຳ ແພງລູກນະຊ່ຳໝາກຕານໃດ ເພິ່ນເວົ້າໃດ ແພງລູກຊ່ຳໝາກຕານ ແພງຫຼານຊ່ຳໝາກພ້າວ ຈົນບໍ່ໄດ້ກິນເຂົ້າແລງເຂົ້າງາຍ. ຫຼານນີ້ແພງກວ່າລູກ. ເອົ້າ ລູກໝາກຕານກັບໝາກພ້າວໂຕໃດໃຫຍ່? ແພງລູກຊ່ຳໝາກຕານ ແພງຫຼານຊ່ຳໝາກພ້າວ. ໂອ້ຍ ເນາະເອີຍ ຫາກແຕ່ວ່າ ບໍ່ກິນ ກິນຂອງກິນຫຼາຍວັນນີ້ນະ ຂ້ອຍຄິດຮອດສາວນົກ ສາວນົກລາວກິນຫຼາຍອີ່ຫຼີໃດ ລາວມາໃນເຮືອນ ຊ່ຳນີ້ບໍ່ພໍດອກລາວກິນ ກິນຢາແລ້ວລາວຖອນມາລະໃສ່ເຊັດ ເມຍບ່າວແຫຼ້ນະ ລາວມາກັບບ່າວແຫຼ້ ນີ້ຄືກັນແລ້ວນີ້ ເມຍບ່າວອັນນີ້ນະ ອັນນີ້ກໍໄຄຢູ່ກິນນີ້ ສາວນົກນີ້ຫຼາຍອີ່ຫຼີກິນ ຊາວບ້ານໃນເຮືອນຂ້ອຍ ຂ້ອຍຢ້ານລາວຢາກກິນ ຖອນເຂົ້າມາໃຫ້ລາວກິນ ໂອ້ຍ ຂ້ອຍສະອອນຄົນກິນຫຼາຍ. ສັນຍາກັບພໍ່ໃຫຍ່ນະ ພໍ່ໃຫຍ່ລາວເວົ້າຈິງ ລາວເວົ້າຫຼິ້ນນະ. ອັນໃດ? ເຈົ້າເວົ້າອັນເຂົາຊິເມືອຫາແຍ່ໄຂ່ມົດແດງ ຈະເມືອນຳບໍ່ ຫຼືເວົ້າຊື່ໆ? ເອີ ກໍເວົ້າຊື່ໆແຫຼະ ໃຜຊິ ໂອ້ຍ ລາວບໍ່ແມ່ນຄົນຜີບ້າ ລາວຊິໄປເມືອເວົ້າແນວມົວເນາະ ເອີ ຄັນຜີບ້າຈັກແລ້ວ ເອີ ລາວຊິລົງ ຄັນໂຕເມືອລະມາສົ່ງເອງ ເມືອນຳເດ ຄ່ຳລະມາສົ່ງເອງນະ ໃຫ້ມາສົ່ງອີກ ເອີ ປະມານ 5 ໂມງມາສົ່ງອີກ ຊິເມືອນຳ. ບໍ່ ຄັນຊິເມືອສູ່ອີ່ຫຼີກໍໃຫ້ມັນອັນນັ້ນຊະກ່ອນເນາະ ມື້ອື່ນບໍ່ ຫຼືມາເມືອແຕ່ເຊົ້ານະ ໃຄແນ່ແມ່ນບໍ່ ເມືອບັດຈັກໜ່ອຍບັດຄ່ຳບັດຊິມາແຫຼະ. ມີມາບັດລູກຫຼານເຮົາ ມັນກະເທີນແລ້ວ ມັນຄ່ຳຊ່ຳນີ້ກໍນອນພຸ້ນ ໂອ້ຍ ມັນບໍ່ເຊົ້າຈັ່ງມາເນາະ ແມ່ນບໍ່ ຫາມັນມາ ຫາມາກາງຄືນມັນລົດລົ້ມນີ້ແຫຼະ ມັນຊິບໍ່ໂຄມກັນແຕ່ວ່ານີ້ຢູ່ແລ້ວມັນບໍ່ ມື້ເຊົ້າຈັກຊິເມືອທາງມາ ເອີ ບັດແລ້ວຊິຮ້າຍຂ້ອຍແລ້ວ ເຈົ້າສົມມຸດວ່າ ອັນໂຄມຂ້ອຍ ມັນບໍ່ແມ່ນໂຄມໃນລົດລົ້ມເນາະ ເຈົ້າມັນຊິໄປທາງໃດລະຄົນ ເອີ ຄົນມາພໍກໍຊິຢ້ານຄືກັນນັ້ນແຫຼະ. ເອີ ຈັກໜ້ອຍຄົນມາເຫັນວ່າ ເອົ້າ ອັນສອງຄົນນີ້ແຫຼະມັນໂຄມກັນຢ່າງຢ່າງນີ້ຢູ່ ເອົາ ບໍ່ຈັກວ່າລົດລົ້ມບໍ່ ອັນນັ້ນໃດຈັ່ງວ່າ. ທາງຊິຖາມ ຖ້າວັນເສົາຈະມາເອົາເດີ ວ່າງ ວັນທິດແລ້ວມັນວ່າງເດ້. ວັນເສົາ ເອີ ວັນເສົາກໍມື້ຮືນີ້ແຫຼະເນາະ ມື້ນີ້ວັນສຸກ ມື້ຮືນີ້ກໍວັນເສົາ ວັນພະຫັດ ມື້ນີ້ວັນສຸກ ວັນແລງໄປໄດ້ມາ 5 ໂມງ. ເຮັດໃຫ້ຈັກຊິເຫັນຮຸ່ງ ຊຸບແດງເນາະ. ເຊົ້າຊຸແລ້ວກໍມາ. ອັນໃດເກາະ? ເຊົ້າຊຸແລ້ວກໍມາ ກາງຄືນກໍນອນໝົດຄືນເນາະ ເອີ ເພິ່ນຊົມນຳໜ້ານີ້ຈັງ ເອີ ເອີເນາະ ຈັກແລ້ວໄປນອນພຸ້ນ. ໂອ້ຍ ດຽວວັນຈັນແລ້ວມາເອົາຂ້ອຍເດີ ມາເຊົ້າແລ້ວມາ ປູກໄຂ່ມົດແດງແລ້ວມາ. ແລງວັນເສົານະມານອນກາງຄືນ. ເອີ ຕື່ນມາ 9 ໂມງ 10 ໂມງ ທັງໄຂ່ມົດແດງເຮືອນແລ້ວຊິມາ. ເອີ ໂອ້ຍ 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 ໄດ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ແມ່ນແລ້ວ. ໂອ້ຍ ບໍ່ມີເຂົ້າໃຈຜູ້ໄທ ຜູ້ເລີ ຜູ້ເລີນີ້. ເອົ້າ ມັນບໍ່ເຂົ້າໃຈເດ້ຜູ້ໄທເວົ້າ. ນອນກັບວັນເສົາກາງຄືນນະ ໄມ່ໄດ້ນອນບໍ່? ບໍ່ ແລງວັນເສົານະເອົາມາເອົາ ຢ້ານ ນອນໝົດຄືນ. ຢ້ານເຈົ້າ ປະມານ 9 ໂມງ 10 ໂມງນີ້ ໄຂ່ມົດແດງ. ແລງມື້ວັນເສົານີ້ ຢ້ານເຈົ້າບໍ່ໄດ້ນອນ ມື້ເຊົ້າມາຈັກຫາງມົດແດງນ້ອຍ ຈັກຫາງມົດແດງໃຫຍ່ນະ ລຸກໄປຕາມມັນ ເດີນມັນບໍ່ ຢ້ານເຈົ້າຄານລົງຖຽງຫັ້ນນະ. ຢ່າມັນບໍ່ ເອີ ມັນເຮັດໃຫ້ຊິໄດ້ກິນມົດແດງ. ເອົ້າ ມັນບໍ່ເຫັນຮຸ່ງສູ່ມົດແດງເດ້ບັດນີ້ ມັນບໍ່ໄດ້ນອນເບິດຄືນບັດນີ້. ໄດ້ ໂອ້ຍ ຮຽບຮ້ອຍ ຄັກແນ່ເດີ. ເອີ ມື້ນີ້ນະບໍ່ເມືອແມ່ນບໍ່? ເມືອແລ້ວ ເພິ່ນວ່າເມືອ ເພິ່ນມາຈຸ ປ່ຽນໃໝ່ເລີຍນະ ປ່ຽນໃໝ່ເລີຍນະ. ບໍ່ແລ້ວ ເພິ່ນວ່າ ເມືອມື້ນີ້ນະ ມື້ເຊົ້າຈັ່ງມາ. ລາວບໍ່ຊິເອົາລູກເດີນຍ່າງໆນີ້ບໍ່ມາ ເຂົາຊິເອົາລູກເຂົາ. ເອີ ແມ່ມັນໄປເຮັດວຽກບໍ່? ເອົາ ເວົ້າໄປແລ້ວບັດນີ້ ວັນເສົາກໍ 5 ໂມງມັນມາ. ອື່ນມາວັນອາທິດລະແທ້. ວັນເສົາ 5 ໂມງພຸ້ນ ເຮັດໃຫ້ເຊັງເຊັງຮຸ່ງມາເອົາ ເວົ້າ ຂ້ອຍບໍ່ໄດ້ນຸ່ງໃດ. ໂອ້ຍ ຢ່າຊັ້ນ ມີເຮົາໄປນຳແລ້ວ ພັງພວກເຮົານີ້ ເຈົ້າ. 5 ໂມງພຸ້ນ ມັນມືດແລ້ວດຽວນີ້ນະ. ຄັນວ່າ 2-3 ໂມງເຂົາຢູ່. ແກງເຫຼົ້າແກງອັນນັ້ນແຫຼະ. ໄປແລ້ວ. ອັນນາຍຕ້ອງຊິກິນນຳໄດ້ຄົນດຽວ ຊິໄດ້ແຕ່ຕົ້ມປາ. ເອີ້ນຄົນຮີບມາ ຮີບມາ ເຮັດອັນນີ້ເດີ ເອີ້ນຄົນມາກິນເຂົ້ານຳ ຮີບມາ ຮີບມາ. ໃສ່ນີ້ບໍ່? ເອີ້ນຄົນນະນະ ເອີ້ນຄົນມາກິນເຂົ້ານະ ຮີບມາ ຮີບມາ. ເອີ້ນວ່ານີ້ ເອີ້ນຄົນມາກິນເຂົ້ານະ. ຄັນວ່ານີ້ນັ້ນບໍ່ໄດ້ໃດ ມັນຊິເບິດແລ້ວອັນນີ້ນັ້ນ. ຈັກຊິໃຫ້ເຂົາກິນຫຍັງອັນນີ້ມາກໍໄດ້. ອັນນີ້ກໍຍັງບໍ່ໄດ້ກິນໃນແກງມັນເນາະ ຍັງເຕັມມັນນະ. ອັນນີ້ເທີເຈາະມາກິນນຳລູກມາ. ເອົາ ທາງຫຼັງເຈົ້າຫັ້ນເດ້. ໂອ້ ອັນນີ້ແຫຼະເພິ່ນເວົ້າວ່າ ຜົວກັບເມຍຜິດກັນ ແລະເມຍລາວບໍ່ປາກນຳບາດນີ້. ໂອ້ຍ ເຮັດແນວໃດເມຍຈັ່ງຊິປາກນຳ? ເວົ້າແນວໃດກໍເສີຍຢູ່ໃດ. ບາດນີ້ແຫຼະ ເອົາໄມ້ ເອົາອັນເຂົ້າອອກມາຊ່ວຍບາດນີ້ ແລ້ວເອົາໄມ້ກະດ້າມນີ້ໜີບແອວໄວ້. ເຊີໄມ້ໃຜບ້າ ອັນນັ້ນນະ ໄມ້ກະດ້າມນີ້ຢູ່ເຊີ ຢູ່ເຊີ. ເມຍວ່າຕາແຕກບໍ່ເບິ່ງບໍ່ໄດ້ແອວນັ້ນວ່າ ເລີຍຢາກໃຫ້ເມຍປາກນຳ ແນວນັ້ນໃດ. ຮະ ໃຜ ໃຜແຫຼະ? ເອົາມາກິນເຂົ້ານຳນີ້ນາ. ແມ່ເຖົ້າບໍ່ອັນນັ້ນ? ຮີບມາແມ່ເຖົ້າມາ ຮີບມາ ມາກິນເຂົ້ານຳລູກເຂີຍຫຼານເຂີຍ. ເວົ້າອີ່ຫຼີເດ້ ຂອງກິນຍັງຫຼາຍດີໃດ. ແລ້ວ ໄປເດີ ໄປເດີ ມີບໍ່ຄົນດຽວໄດ້ນີ້ນະ. ຍັງເບິດເດ້ ນີ້ນະ. ມາກິນແມ່ ຕົ້ມປາ ລືມເອົາອັນນີ້ອອກມາ ໃສ່ອັນເຖົ້ານັ້ນໃຫ້ມັນເບິ່ງ. ນີ້ໆໆ ຜູ້ສາວເຈົ້າດອກ ນີ້ນາ ນີ້ລູກມັນເອງນີ້. ຮະ ນີ້ເດ້ແມ່ມັນ. ມັນຈົນຊິເກີດໜອງແຫຼະ. ເກີດກໍຕາມ ມັນເຫັນໜ້າມັນ ເຮົາກໍໃຫ້ເບິ່ງແຕ່ໜ້ານີ້. ເພິ່ນເຈົ້າເຊີເລີຍນີ້ ບ່າວອັນເພິ່ນໂທມາກີ້ນີ້ນະ. ບອກຕຳຫຼວດນະ. ຊິເຈົ້ານຳຜົວກ່ອນເນາະ ຈັ່ງກໍໄດ້ອັນລູກເຂີຍຕຳຫຼວດ. ອັນມື້ນັ້ນນັ້ນ ລູກອັນ ລູກບໍ່ອັນ ລູກບໍ່ກ້ອງ ໄປຫຼິ້ນໃນຖຽງນັ້ນ. ນີ້ເດ້ຜົວສາວວ່າຊັ້ນ ຫາກໍໄດ້ 15 ປີວ່າຊັ້ນ ອັນນີ້ບໍ່ໄດ້ເວົ້າແລ້ວ. ກິນຜົມເດີ ລູກເຮົາສາມອັນສີ່ອັນ ຫຼານເຮົານະ. ບໍ່ ມື້ວັນເສົານະ 4 ໂມງເດີ ຊິມາເອົາເດີ ມັນ ເພາະວ່າມັນ ມາເອົາເລີຍບໍ່? ຮະ? ມາເອົາເລີຍບໍ່? ມາເອົາລາວນີ້ແຫຼະ ແປວ່າມັນ ຄັນມັນມືດຫຼາຍແລ້ວ ເຮົາກໍຕາໂລດກໍບໍ່ໄດ້ລຸກກໍໄດ້. ມາຈັກຄ່ຳກໍໂດ ຮະ? ເຮົາຊິລັດມານີ້ໄດ໋. ມາຕະເວນ ລູກເອງມີຜູ້ເອົາພາ ຄັນແມ່ນ 5 ໂມງແລງມາ. ເຮົາຊິລັດມານຳ ນາແມ່ບັກດອນນີ້ໄດ໋ ມານີ້. ຄ່ຳກໍໃຊ້ບໍ່ເຮັດເຮັດງານ ເຮັດງ່າຍ ແຕ່ແມ່ນ ທາງດີບໍ່ ລັດນຳພາເຂົາລົມຕຳຄະນາພໍດີ. ມາ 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 ອີ່ຫຼ້າ ມາພີ້ ກູຊິເປີດອັນ ໂທໃສ່ບັກອັນນີ້ແຫຼະ ຊ່ຳນີ້ເອົາບໍ່ ຊັ້ນດອກນີ້. ນີ້ນະ ຕົວໃຫຍ່ນະ ໃສ່ ນີ້ເດ້ນີ້ ມັນນະ ມາເບິ່ງດູທູ ມາ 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 ກູຊິໂທໃສ່ ບ່າວນີ້ຢູ່ບົນນີ້. ມັນລ້ຽງເອົາໄປ ມັນເອົາໄປລ້ຽງເອົາ. ອັນນີ້ນາງຮັກ ອັນນີ້ນາງຮັກຢູ່ອັນກະຊວງ ບໍ່ໄດ້ຂາດມື້. ເຂົາກໍມາຖາມວ່າ ພີ່ເລີແມ່ ມັນວ່າ ຄືນກັບບັກສີກັນ ຄືນສາມ ຄືນສີ່ ກູນີ້ນອນຫຼິ້ນຜີຈົນວ່າແຕກໜໍ່ໝົດເລີຍ. ປະເພດວ່າຄົນອື່ນເຂົາເລືອກ ເບິ່ງດູຫັ້ນ ເລືອກດ້ວຍການ ມັນເຫັນວ່ານີ້ມັນເຫຼືອໃຈແທ້. ໜ້າຕາດີ ແຕ່ສຳລັບ ເຈົ້າກໍຂອງເຂົາເຮັດໃຫ້ພວກເຮັດນັ້ນແຫຼະ ນະ ຂອງເຂົາເຮັດໃຫ້ພວກເຮັດນັ້ນແຫຼະ. ອັນນັ້ນແຫຼະ ຂ້ອຍຈັ່ງວ່າມັນສົ່ງອັນມາໃຫ້ຂ້ອຍເບິ່ງນັ້ນ ຢູ່ອັນຫຼັກ 20 ນັ້ນ ມັນເອງໂລດໃດ໋. ຂ້ອຍວ່າສົ່ງມາຕາຍບໍ່ແນວນີ້ນັ້ນ ເອົາກະໂຕຄົນນັ້ນເປັນຫຍັງມານີ້ເດີນີ້. ເບິ່ງເດີ ຂ້ອຍຊິໃຫ້ເຈົ້າເບິ່ງເດີ ຂ້ອຍຊິໃຫ້ເຈົ້າເບິ່ງ ເຂົາສົ່ງມາໃຫ້ຂ້ອຍເບິ່ງນັ້ນ. ຂ້ອຍວ່າ ໂອ້ຍ ເຮັດແບບນີ້ບໍ່ມັກໄດ໋ຫວາ. ແນວເຂົາໂຊຂອງເຂົາ ເຂົາຢາກເຂົາແລ້ວ ໂຕຊິເອົາໄດ້ໃຊ່ບໍ່? ເອົາບໍ່ໄດ້ ມັນກໍເຫຼືອໃຈເດ້ເຮີ້ຍ. ແນ່ ອັນນັ້ນແຫຼະ ບໍ່ໄດ້ແຕ່ເຫຼືອໃຈອີ່ມຊື່ໆ ແລ້ວກໍ ໂອ້ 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 ຕາຍເລີຍນັ້ນ. ຂ້າແຕ່ເຂີນເດ້ ຈະອື່ນລະຕາຍຊ້ຳ ແຕ່ໄມ່ໄດ້ລູກຂອງເຂົາຊ້ຳ ຈະອື່ນນະ ມີເອັດກໍຢ່າ ອັນນັ້ນນະເດີ. ມາເນາະ ຊຸມໄດ້ແລ້ວ ແລ້ວໄດ້ ຢ່າເລີຍເດີ ໂອ້ຍ ອັນນັ້ນນະ ຂ້າແຕ່ແອນ ແລ້ວຈະໄດ້ກິນເຂົ້າໄປຕາມນັ້ນ. ໂອ້ ກິນແລ້ວເຮົາ ເພິ່ນບໍ່ເຫັນກິນໄດ້ແຕ່ເວົ້າກັບພໍ່ໃຫຍ່ ພໍ່ໃຫຍ່ ບໍ່ ເຮົາກິນ ເຮົາກິນແລ້ວ ເຮົາ ກິນບັນຫາ ເຮົາກໍກິນຄືກັນ ອີ່ມ ກິນແກງໜໍ່ໄມ້ຊົມ ເພິ່ນໄດ້ ອັນນັ້ນແກງເຫຼົ້າກັບອັນໜໍ່ໄມ້ໜ້ອຍອີ່ໄດ້ ເດັກຈະໄດ້ກິນເຂົ້ານະ ໂອ້ ກິນແລ້ວ ນະບໍ່ ກິນແລ້ວ. ໂອ້ຍ ພໍແລ້ວນະ ຜູ້ສາວນະ ນ້ຳລາຍນະ. ເອົາ ຢາກໃຫ້ເບິ່ງແລ້ວມັນງາມ ເບິ່ງຫາທ່ານກັບເອົາໄດ້ບໍ່ຂອງເຂົານະ. ບໍ່ໄດ້ກະຢ່ານະ ມັນນັ່ງກະຢ່າ ມັນເປັນເດີ ບໍ່ໄດ້ກະຢ່າ ບໍ່ໄດ້ບູຊາຕາ ເນາະ ມັນລະຕາຍຊ້ຳເນາະນັ້ນ ຢູ່ເຮືອນອັນນັ້ນເນາະ. ມາ ມາພີ້ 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 ໃຫ້ອັນເພິ່ນຜູ້ຢູ່ທ່າແຂກນັ້ນຫຽວ ເອົ້າ ອັນຊິຜິດກັນໄດ້ລະ. ເອີ ຜິດແລ້ວຂອງເຂົາ ຊ່າງວ່າ ເຫັນບໍ່ ບ້ານໂພນນະ ວ່າເອົາອັນຜົວມັນຢູ່ບ້ານໜອງແຄນນະເດ້ ໃຫ້ໃຊ້ ເອົາມາພີ້ ເອົາມາພີ້ ມາພີ້ ຜູ້ຊິອັນເປີດກ້ອງໃຫ້ອັນນີ້ເບິ່ງນີ້. ໃຈເດີ ບ່າວຕຳຫຼວດນັ້ນຈະໄດ້ອາຍຸ 78 ເອົາເມືອເອງລາວ ເພິ່ນວ່າຫັ້ນແຫຼະ ລາວເປັນຕຳຫຼວດ. ໂທຫາໃຜພໍ່ໃຫຍ່? ໂທຫາ ແຕ່ວ່າບໍ່ໂທຫາຜູ້ສາວຢູ່ ຜູ້ສາວ ບໍ່ ຜູ້ສາວ ເອີ ໂທລະສັບເພິ່ນຈະໄດ້ ຫາ ຮັລໂຫຼ ຮັລໂຫຼ ອັນນີ້ນະ ຊິເອົາຜູ້ສາວໃຫ້ເບິ່ງນີ້ ຊິເອົາບໍ່ວ່າ ຜູ້ສາວນ້ອຍນີ້ ມາພີ້ລະ ມາພີ້ ມາ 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 ມາໃຫ້ເພິ່ນເບິ່ງນີ້ນະ ເພິ່ນຢາກໄດ້ນີ້ ເອົາໄປຢູ່ນຳເພິ່ນນີ້. ແມ່ມັນເຖົ້າ. ຮະ? ແມ່ມັນເຖົ້າ. ແມ່ວ່າເອົາພໍ່ມາ. ຮະ? ຊິເບິ່ງບໍ່? ຢາກເຫັນບໍ່ຜູ້ສາວນັ້ນ? ເອົາໄປໃຫ້ເບິ່ງແດ່ ເອົາບໍ່ ຈຳນີ້ ເອົາບໍ່? ມາແລ້ວກໍນິວ. ເອີ ນະ ເອົາອີນາງ. ເອີ. ເອົານີ້ນ້ອຍ ນ້ອຍໄດ້ເດ້ ນ້ອຍເອົາໄດ້. ມາລ້ຽງເອົາ. ອໍ ມາລ້ຽງເອົາເດີ. ແມ່ວ່າ ຢ່າງນ້ອຍ ຢ່າງນ້ອຍ ເຈົ້າທ່ານໃຫຍ່ ເອົາແມ່ມັນກໍໄດ້. ແມ່ກໍເອົາພໍ່ເນາະ. ເອົາມາລ້ຽງເອົາເນາະ. ເຮົາເຊື່ອບໍ່ ເຮົານ້ອຍ ເຮົາເອົາຊ່ຳນີ້ເຮົາ. ເອົານ້ອຍໂພດ ທ່ານ. ນ້ອຍໂພດ. ເອີ 13 14 ຍັງບໍ່ ຂ້ອຍວ່ານະ. ອັນນີ້ຫາກໍໄດ້ 13 ໄດ໋. ເອີ 13 ນັ້ນນະ. 13 14 ນີ້ໄດ້ ນີ້ໄດ້. ເອີ ເອີ 13 ນີ້ໄດ້ລູກເຮົາ 13 ມັນນ້ອຍ ເຫັນບໍ່ ແຕ່ເຮົາມັນນ້ອຍ ນ້ອຍ. ນີ້ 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 ຂ້ອຍຊິເອົານີ້ ເຫັນບໍ່ນີ້ ນີ້ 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 ເຫັນບໍ່ນີ້? ກໍ 25 ຕົວນີ້ມັນ. ເຫັນແລ້ວບໍ່ນີ້? ຜູ້ຂ້ອຍຊິເອົາ 25 ຕົວນີ້ມັນຮອດ 18 ຊິໄດ້ຄລິບນັ້ນເດ້ເນາະ ຊິເຂົ້າໄປໂທເບິ່ງເນາະ. ຍັງ. ຕາຍ ວ່າໄປບ້ານອັນຕະກ່ອນບໍ່? ໄປເຖິງ. ລຸ້ນນີ້ກໍ ເອີ ໄປເອົາບ່ອນມັນຕັບ. ໄປ ໄປແລ້ວບໍ່? ເອີ ວ່າຄົນຂີ້ແຕກໜໍ່ເດ້ ແຕ່ວ່າກໍລິໂຕນເພິ່ນຢູ່ດອກ ເພິ່ນເປັນຄົນມັກສີເນາະ ເຫັນຫຼາຍຄົນກໍແທັກມາ 10 ແລ້ວ. ແທັກມາກໍໂອ້ ລິໂຕນສົງສານຊາດເຮົາຢູ່ ບັດນີ້ກໍຈັກຊິຊ່ອຍເຫຼືອຈັ່ງໃດແລ້ວ. ກະປຸ້ນນີ້ຍາຍ ກິນເພິ່ນກັນກະປຸ້ນນີ້. ທາງແລກກໍຖາມວ່າມີເຮັດຈັກເທື່ອ. ໃຜບໍ່ເຫັນ ບໍ່ເຫັນຂ້ອຍນີ້ ເຈົ້າໄປຢູ່ໃນໃສບໍ່ເຫັນຂ້ອຍ. ບ້ານອັນນີ້ກໍຈະລົບເລີຍເນາະ. ໃນໃສເຮືອນເຈົ້ານະ? ໄປໃສ່ຄາເຮືອນເຂົາ ຂ້າງຫຼັງບ້ານນະ. ເຫັນແລ້ວບໍ່ບັດນີ້ ເຫັນແລ້ວບໍ່? ເອີ ງາມເນາະ. ງາມບໍ່? ເບິດຢູ່ນີ້ແລ້ວ. ຊາວໄຮ່ ເອົາ ຊາວໄຮ່ໃສ? ເອົາໄປຫາຜູ້ສາວ ຜູ້ສາວນຳມາຕະຫຼອດ. ຈັບລູກຂ້ອຍ. ເຫັນບໍ່ຢູ່ໃນໂທລະສັບນະ? ໂອ້ ແນ່ ເຫັນແລ້ວກໍຈື່ໄວ້. ຂ້ອຍເຂົ້າໄປຕະຫຼາດດົງ ຈົນຂ້ອຍບໍ່ໄດ້ຊື້ຂອງກິນ. ຜູ້ນັ້ນເອົາຕູ້ ຜູ້ນີ້ເອົາຕູ້ ຫຼາຍ ໆ. ຊ່ຳຊິກິນກໍຖາມບໍ່ແຫຼະ ໄປນຳກັນມື້ນັ້ນ. ຂ້ອຍຮູ້ຈັກເຈົ້າແລ້ວ ເດັກນ້ອຍຊ່ຳຫົວຈັກເບິດ. ຜູ້ນັ້ນກໍສະບາຍດີຕູ້ກ່ອນ ເອົາແລ້ວ ຕົວເອງວ່າບາດນີ້ມາເຮັດໄດ້. ເອົາ ເຂົາວ່າລູກພີ່ ຜູ້ນັ້ນເອົາລູກພີ່ ອັນຂອງກິນນັ້ນລັກແດ້ ຈັກຈັ່ນ ແມງຈີນາຍ ໄປຍັງຈັບເວລາເຂົາຂາຍໃນຕະຫຼາດນັ້ນ ຖົງໜຶ່ງ 20 ພັນ 20 ພັນ ເຂົາມາແຈກ. ໂຍ ເຂົາໃຫ້ພໍ່ໃຫຍ່ ຄືລັກອາຍເຂົາກໍບໍ່ໄດ້ມື້ນັ້ນ. ບໍລິຈາກ ເຂົາ ໃຫ້ ໄດ້ຈັກຖົງພໍ່ໃຫຍ່? ເອົາມາບໍລິຈາກ. ເອົາ ຂອງເຂົາຮູ້ຈັກເດ້ ເຂົາເບິ່ງຄລິບຂ້ອຍນີ້.